ຄືເດ ເຫັນນີ້. ເຫັນ ເຮືອນ ເຮືອນທະນາຄານດອກ ເຂົາຍຶດໝົດແລ້ວ. ເຮືອນທະນາຄານ. ທຸກຍາກປາກໝອງແມ່ນ ລາວບໍ່ມີເຮືອນຢູ່ແລ້ວ. ໄປ ໄປ ໄປ. ທຸກຍາກປາກໝອງ. ຍ່າງເມືອບໍ່ ຫຼືຂີ່ລົດເມືອ? ໂດຍ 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 ໂດຍ. ຍ່າງເອົາກໍໄດ້ ບໍ່ວຽງໃກ້ໆນີ້. ໄປ ອັນ ລົດອອກໄປແລ້ວຈອດດີບໍ່? ແຄມທາງໂລດ ແຄມທາງດຳ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍມາຢ້ຽມມາຢາມນ້ອງຕຸກພີ່ນ້ອງເອີຍເນາະ. ຈັ່ງໃດກໍບ່າວຈ່ອຍຂໍຈົບ ກັບຂຶ້ນມາພີ່ນ້ອງເນາະ ຄັນຢູ່ບ້ານນ້ອງຕຸກນີ້ ຍ່າລາວກໍໄດ້. ສະບາຍດີເດີ. ໂດຍ ອໍ ຕົ້ມຫຍັງ ແກງໜໍ່ໄມ້ບໍ່ນະ? ໂອ້ຍ ເຮັດອາບນ້ຳໃຫ້ຫຼານ ນຸ່ງເຄື່ອງໃຫ້ຫຼານ ແລ້ວກໍເກັບຜັກຂີ້ເຫຼັກ ຕົ້ມຂີ້ເຫຼັກ. ຕົ້ມຜັກຂີ້ເຫຼັກ ແກງໃສ່ກະດູກເນາະ. ເຈົ້າ ຈັກຊິວ່າໃສ່ຫຍັງ ມັນມີຫຍັງກໍໃສ່ ໃສ່ໄປເນາະ. ແຊບຢູ່ດອກ ຍາມນີ້ມັນແບບຜັກຂີ້ເຫຼັກອ່ອນ ເຫຼັກອ່ອນລະ. ເບິ່ງເດີລູກ ເຕະລົ້ມໄຟເດີລູກ. ນີ້ແຫຼະພີ່ນ້ອງເອີຍເນາະ. ອຸ້ຍ ແມ່ນຫັ້ນແຫຼະ ບ້ານເຮົາ ທຳມະຊາດ ອາຫານບ້ານໆ. ໂອ້ ເປັດລາວກໍຫຼາຍໂຕຢູ່ເດ້. ເຂົ້າເບິ່ງຄົນນ້ອຍບໍ່ລະ? ເຂົ້າມາ ເຂົ້າມາ. ນີ້ແຫຼະພີ່ນ້ອງເອີຍ ກະຕອບນ້ອງຕຸກ. ເຫັນບໍ່ ເຫັນບໍ່ ນ້ອງນ້ອຍ ເຫັນບໍ່? ເພິ່ນຕົ້ມນ້ຳ ນົມ ຍັງກິນນົມຍາປົກກະຕິເອົາ. ລູກເກັ່ງຢູ່ບໍ່? ບໍ່ຄ່ອຍໄຫ້ບໍ່? ຮະ? ນອນ. ສະບາຍດີເດີນ້ອງຕຸກ. ສະບາຍດີ. ບໍ່ອຸ້ມກໍໄດ້ເນາະ ລູກນອນກໍບໍ່ອຸ້ມກໍໄດ້. ເອົາມານອນໂລດ. ດຽວມັນເຄີຍ ມັນຊິດຶງເດ້. ມັນຊິດຶງມືເຮົາເດ້. ມັນຊິດຶງມືເຮົາ ບໍ່ຕ້ອງອຸ້ມມັນດອກ ນ້ອຍ. ກິນນົມເຈົ້າບໍ່ເດັກນ້ອຍນະ? ກິນນົມລາວເດ້. ອໍ ຢ້ານວ່າບີບໃສ່ຂວດຄືເກົ່າ. ເຫັນບໍ່ນ້ອງນ້ອຍລະ? ໃຜຈະນອນຕົນ? ອໍ. ນີ້ ເອົາຜ້ານະປົກໜ້າ. ປົກໜ້າ ປົກ ເຮັດເບິ່ງຕິນ້ອງຕຸກ. ເຫັນວ່າລາວເປົ່າວ່າຍັງປາກບໍ່ໄດ້ເລີຍ. ນ້ອງຫຍັງກໍຊື່ເພິ່ນ? ລຳໄຍ. ນ້ອງລຳໄຍ. ໂດຍ. ນ້ອງລຳໄຍ. ນ້ອງໝາກລຳໄຍ. ເຈົ້າມັກກິນຢູ່ບໍ່ໝາກລຳໄຍ? ລູກທ້າວໄຊຕິ. ລຳໄຍ ໄຫທອງຄຳ ຄົນຫຼັງເດ້. ນ້ອງລຳໄຍເນາະ. ກິນເຂົ້າແລ້ວມື້ນີ້? ກິນກັບຫຍັງ? ຂໍຊີ້ນ ຊີ້ນໝູ. ຂໍຊີ້ນໝູ ແກງຈືດ ຕົ້ມຈືດ. ໂດຍ. ໂອ້ຍ ຊີ້ນໝູກັບຕົ້ມຈືດພີ່ນ້ອງ ກິນໄປແບບນີ້ແຫຼະ. ສະບາຍດີລູກ. ໂອ້ ຍັງບ່າວວັດກຳລັງເຂົ້າມາ. ສະບາຍດີ ສະບາຍດີເດີ. ໂອ້ ໂດຍ ສະບາຍດີ. ຂ້ອຍຕັ້ງຢູ່ນີ້ໄດ້ບໍ່ນີ້? ໄດ້ນະ ຫຍັງ? ຫັກຫົວມັນລົງເອົາເນາະ. ແມ່ນ. ມັນຊິບັງກັນ ມັນຊິບໍ່ຢູ່ນະຕິ. ເອີ ຂ້ອຍຈັບຢູ່. ມາລູກມາ. ໄປທຳງານຄືເກົ່າຜົວມື້ນີ້. ໂດຍ. ວ່າ ຕັດອ້ອຍບໍ່? ໂອ້ຍ ອັນນີ້ໂຊຟາ ອັນນີ້ບໍ່ແມ່ນນະ ພາເລດເນາະ. ເດ້. ນີ້ນ້ອງຕຸກນີ້ ອາດຊິແນະນຳການໃຊ້ນີ້ ເວລາຄົນນ້ອຍຕື່ນນອນຍ່ຽວກາງຄືນຫັ້ນນະ. ໂດຍ. ເຈົ້າປ່ຽນຊິ້ນໜຶ່ງໃສ່ຫ້ອງບ່ອນເພິ່ນນອນຫັ້ນນະ. ໂດຍ. ແລ້ວເພິ່ນຍ່ຽວອີກ ແຜ່ນນີ້ຊິຊຶມຊັບເອົາຍ່ຽວເພິ່ນນະ ແລ້ວໄປຖິ້ມປ່ຽນຊິ້ນໃໝ່. ໂດຍ. ອັນນີ້ເພິ່ນເອີ້ນວ່າຜ້າອ້ອມເດັກແລກເກີດນີ້ເດ້ ເພິ່ນຊິແນະນຳແນວນີ້ ແລ້ວໃຊ້ໄດ້ເປັນ 10 ປາຍມື້ ເພິ່ນວ່ານະ ຖົງໜຶ່ງນີ້ນະ. ໂດຍ. ເອົາເບິ່ງ ອັນນີ້ບາດນະ ຮູ້ຈັກບໍ່? ແນວອາບນ້ຳ. ຄຣີມອາບນ້ຳ ເວລາເຈົ້າອັນອາບລະ ນີ້ເດ້ ກົດຫົວມັນ ກົດແລ້ວມືຕົງເອົາເລີຍທຸກຄົນນະ. ເອົາໃຫ້ນ້ອງນ້ອຍ ເດີ. ໂດ ເປັນໄດ ເພິ່ນບໍ່ໄດ້ໃຫ້ກະດອກກະເດຍບໍ່? ສະໝ້ອຍ ສະໝ້ອຍ ບໍ່ແລ້ວ ກໍເພິ່ນບໍ່ຮ້ອນບໍ່ ບ່າວວຽງ ເຮັດແບບນີ້ ບໍ່ຮ້ອນ ບໍ່ຈັກຮ້ອນດອກ. ຖ້າເຮົາແບບວ່າບໍ່ເອົາແນວປົກແນວເຕັງນັ້ນ ຢ້ານແບບວ່າເພິ່ນຊິຕົກໃຈເດ້. ສະດຸ້ງ ສະດຸ້ງຕື່ນເດ້. ນັ່ງຢູ່ເວລານະ ນັ່ງລົງລູກ. ຍັງນ້ອງຕຸກ ນ້ອງຕຸກ ອ້າຍມີ FC ເພິ່ນຄອມເມັນມາຫຼາຍ ບອກໃຫ້ເຈົ້າວ່າ ເວລາເວົ້ານຳໃຜກໍຕາມ ໃຫ້ອ່ອນນ້ອມ ໃຫ້ໂດຍ ເວົ້ານຳພໍ່ນຳແມ່ ນຳປູ່ນຳຍ່າກໍໄດ້ເນາະ. ເພາະວ່າວານນີ້ເຈົ້າເວົ້ານຳອັນເມຍພໍ່ເຈົ້ານີ້ ມັນເລີຍຊິບໍ່ໄພເລາະຫັ້ນນະ ເຈົ້າຕ້ອງໂດຍເດີ ເພິ່ນແຮ່ງເປັນຜູ້ເບິ່ງເຮົາເນາະລູກ. ມື້ນີ້ກິນເຂົ້າຫຍັງມື້ນີ້? ຕົ້ມຈືດ. ຕົ້ມຈືດກໍຊື້ມາວານນີ້ບໍ່? ໂດຍ ຍ່າຕົ້ມ. ເຜີຍອອກໃຫ້ເບິ່ງດີກວ່າ ຄົນນ້ອຍນີ້ ນັ້ນເດ້ ນັ້ນເດ້. ນ້ອງສົວໃຫ້. ຈັກໂມງ ຈັກໂມງ ຖ້າທາງພໍ່ເພິ່ນມາ ຄ່ຳບໍ່? ຄ່ຳ. ວານນີ້ 3 ໂມງເຄິ່ງ. ອໍ ເອົ້າ ບອກໃຫ້ FC ຮູ້ກັນທົ່ວໂລກໃນຄລິບນີ້ແລ້ວກັນ ລູກເຈົ້ານີ້ຊື່ຈັ່ງໃດນີ້ ບອກອອກອາກາດອີກຄັ້ງ. ຂອງຂ້ອຍນະ ລຳໄຍ. ບອກອີກບໍ່? ນ້ອງລຳໄຍ. ໂດຍ ລູກ ຮະ? ພໍ່ເພິ່ນບໍ່ປ່ຽນ ບໍ່ປ່ຽນ ມັນງາມແລ້ວ. ໂດຍ. ອ້າວ ບໍ່ປ່ຽນແລ້ວເນາະ ມັນກໍໂຄ້ງກັບພໍ່ເນາະ ບ່າວວຽງ. ໂດຍ. ນ້ອງລຳໄຍ ໄຫທອງຄຳ ວ່າຊັ້ນ. ເຈົ້າລະ ຄືວ່າລະ ອັນນີ້ນະ ແຕ່ເກົ່າເດ້ ເຈົ້າເອົາຜ້າອ້ອມໄປໃສ ປ່ຽນນະ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ. ເອົາ ເວລາເຈົ້າເຂົ້າອາບນ້ຳອາບໃນນີ້ ໃຜຢູ່ເຝົ້າລູກຖ້ານີ້ ໄປອາບນ້ຳ? ຍ່າ. ເຈົ້າຕ້ອງ ມາຢ້ຽມບໍ່? ເພິ່ນມາຢ້ຽມບໍ່? ຄົນມາຢ້ຽມບໍ່? ຈັກ ໜ້ອຍຈັ່ງຢ້ຽມ ຢ້ຽມແລ້ວກັນ. ຄົນ ໂດຍ ໂດຍ. ເດີ ນ້ອງຕຸກເດີ ໄປ ໄປ. ຄືອ້າຍເວົ້າລະ ເວລາເຈົ້າໄປອາບນ້ຳ ຫຼືວ່າໄປທຸລະສ່ວນຕົວນີ້ ຢ່າໄຂປະຕູໄວ້ເດ້. ຢ້ານແມວ ຢ້ານຫຍັງເນາະ. ໝາແຮ່ງຫຼາຍເນາະ ລູກ ຕ່ຳເນາະ ເຮືອນຕ່ຳເນາະ. ແມວໝາແລ້ວ. ໄຄຢູ່ດອກ ມັນໃກ້ຫ້ອງນ້ຳ ລາວໄປໄວມາໄວ. ຢ້ານໝາແລ່ນເຂົ້າມາ ເອົ້າ ໂຕຫຍັງນີ້ ໝາເຫັນຊິຄາບແລ່ນຢູ່ ເນາະ ເສຍໃຈໄດ໋ເນາະ ບ່າວວຽງ. ແມ່ນໆ ແນ່ນອນແຫຼະ. ຮັກສາໃຫ້ກຸ້ມ. ດຽວຄັກດຽວແນ່ນະ. ແຕ່ວ່ານ້ອງຜູ້ນັ້ນເດ້ ເຈົ້າຮູ້ບໍ່? ໂດຍ ວານນີ້ຜູ້ຊາຍລົງມານຳ ເພິ່ນນີ້ເພິ່ນຫຼັບຢູ່ລົດ ເລີຍບໍ່ໄດ້ລົງມານຳ. ລົດອູ່ນີ້ບໍ່ໃຫ້ແທ້ ໃຫ້ວ່າໄດ້ນອນຢູ່ວ່າມື້ນັ້ນນະລະ. ໃຜ? ນີ້ນະ. ໃຫ້ນຳໝານ້ອຍນະ. ໂດຍ. ໝາກໍມີໂຕໃຫຍ່ ເນາະ ນີ້ລະ ນ້ອງຕຸກເພິ່ນກໍສົດໃສຂຶ້ນລະເດ້ເນາະ. ມີ ຢາກໃຫ້ບ່າວວຽງບອກຢ້ຳອີກເພີ່ມຕື່ມຫັ້ນແຫຼະ ຫ້າມໃຫ້ຜົວໃກ້ ຄັນ 3 ເດືອນມັນຊິໂຊເນາະ. ເນາະບ່າວວຽງ ແມ່ນບໍ່ບ່າວຈ່ອຍ? ແມ່ນລະຫວາ. ແມ່ນລະຫວາ. ຢ້ຳໄດ້ຂໍ້ນັ້ນກັນເນາະບ່າວວຽງ. ໂດຍ ໂດຍ ແມ່ນຫັ້ນແຫຼະ. ເປັນຫຍັງມາມັນສຸຂະພາບຮ່າງກາຍເຮົາຫັ້ນແຫຼະ ມັນຊິບໍ່ຢູ່ດີມີແຮງເລີຍ. ເຈົ້າແບບມັນ ຮ່າງກາຍເຈົ້າແບບບໍ່ໄດ້ເມື່ອຍໄດ້ຫຍັງບໍ່ຄຸມື້ນີ້? ປົກກະຕິເນາະ. ໂດຍ. ແຂງແຮງດີເນາະ ແຂງແຮງໄວ. ໄດ້ເລືອດຫຼາຍເດ້. ແມ່ນ. ເສີມພະລັງມາ. ໄດ້ເລືອດຫຼາຍ ຄຳວ່າບໍ່ມີຜູ້ໃຫຍ່ໃຈບຸນຊ່ວຍເຫຼືອເນາະ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ລອດເນາະ. ແມ່ນ. ບໍ່ຮູ້ວ່າຊິເປັນຈັ່ງໃດຕິ. ຄັນບໍ່ມີຜູ້ຊ່ວຍເລີຍ ມື້ນັ້ນນະ ວ່າຊິໃຫ້ເພິ່ນກວດເລືອດຢູ່ ມັນກຸບດຽວເນາະ. ຍັງດີແຕ່ ຍັງດີແຕ່ວ່າ ຊ່ອຍຊີວິດຄົນ. ແມ່ເພັດມະນີເພິ່ນຍື່ນມືເຂົ້າມາຊ່ວຍ ແບບເພິ່ນກໍໃຈຈົດໃຈຈ່ອຕັ້ງແຕ່ມື້ທຳອິດຫັ້ນແຫຼະ ແຕ່ວ່າເພິ່ນໂອນເງິນອອກບໍ່ໄດ້ ແລ້ວກໍເລີຍເປັນມື້ໃໝ່ ເພິ່ນກໍຍັງຊ່ວຍທີມງານເຮົາກໍຄືວ່າເຕີບໜຶ່ງເນາະ. ໂອ້ຍ ຖືວ່າເຕີບໜຶ່ງລະ ເຕັ້ນແລ່ນເນາະ ພີ່ນ້ອງເອີຍ ຈັກຊິວ່າແນວໃດ. ລູກດີນີ້ໄວ້ ຈຳເອົາລູກ. ມັນຊິຄຸໄປເລື້ອຍໆເດ້ເນາະ. ບໍ່ຄຸໄປເລື້ອຍໆເດ້ ຄັນຈຳເອົາເນາະ ບໍ່ຈ້ອຍ. 6 ເດືອນຈັ່ງປ້ອນເຂົ້າລູກເດີ. ໂດຍ. ຕາມທີ່ໝໍເພິ່ນບອກຫັ້ນແຫຼະ. 6 ເດືອນເນາະ ເດັກນ້ອຍກິນເຂົ້າ. ໃຜໃສ່ເສື້ອໃຫ້ລາວນີ້ ເຈົ້າບໍ່? ຍ່າກັບນ້ອງເອງ. ເຈົ້າຢ່າສ່ຽງໄດ໋ເນາະ. ແມ່ນ. ຫັກໄວ້ແທ້ໄດ໋ເນາະ ແຂນນະ. ເຈົ້າອຸ້ມຍັງບໍ່ທັນເປັນເນາະ. ອາບນ້ຳອາບຫຍັງເດ້ ຍ່າບໍ່ອາບໃຫ້? ຍ່າ. ໃຫ້ເພິ່ນອາບໃຫ້ກ່ອນ. ລາເບິ່ງໃນຄົນນ້ອຍນະລູກ ລາແພງບໍ່? ບໍ່ແມ່ນນ້ອງອີ່ຫຼ້າເດ້ ນ້ອງອີ່ຫຼ້ານີ້ ຫຼ້າມາຢ້ຽມເດີບາດນະ. ເອົາບໍ່? ຮະ? ໄປຄູ່ມື້ນ້ອງອັນໄຊເນາະ ຕື່ນມາແລ້ວໄປແລ້ວບໍ່? ໂດຍ. ເນາະ ຊີວິດຄົນເຮົາຕ້ອງສູ້. ແມ່ນ ໄປເຮັດວຽກເຮັດງານ. ແມ່ນ ຊິມານອນເຝົ້າກັນຢູ່ນີ້ມັນກໍບໍ່ເປັນເນາະ. ໂດຍ. ຄົນເຮົາຕື່ນມາຄ່ຳມາຕ້ອງໄດ້ໃຊ້ເງິນໄດ໋ ທຸກສິ່ງທຸກຢ່າງເງິນເບິດຄູ່ມື້ນີ້. ໃຊ້ໄດ້ໄປເນາະ. ອັນນີ້ກໍບໍ່ແມ່ນ ເຈົ້າວ່າບໍ່ເງິນບໍ່ນີ້ເນາະ? ເງິນແຫຼະ. ເປັນເງິນ FC ເຈົ້າ ວ່າຜູ້ໃຈບຸນເພິ່ນຊົດຊ່ອຍເປັນເຄື່ອງຂອງຕ່າງໆ ນ້ອງຕູ້ເອີຍ. ແພງຈັ່ງເນາະ. ນີ້ນະ ເປັນແສນພຸ້ນແຫຼະນີ້ເນາະ ບ່າວຈ້ອຍ. ປຸກໃຫຍ່ເນາະ. ຢູ່ບ້ານປຸກນ້ອຍ ບໍ່ແມ່ນປຸກ 50 ມັນປຸກນ້ອຍໆຍັງ 50. ໂດຍ. ຊ່ຳນີ້ແລ້ວປຸກອັນນ້ອຍ. ໂດຍ. ຕົວນີ້ມັນປຸກໃຫຍ່ ອາບໄປຈົນຄົນນ້ອຍໃຫຍ່ພຸ້ນແຫຼະນີ້ນະ. ເຖິງເຕີບ. ບໍ່ໄດ້ໄປ ຊິໄປໃສ່ຫຼາຍມັນກໍເປັນຫວັດແລ້ວ. ໃສ່ແຈກໜ້ອຍດຽວ ນິດດຽວນະ ເພາະມັນເປັນ ຂ້າເຊື້ອເນາະ. ຈົນຄົນນ້ອຍໃຫຍ່ຄະແນນເບິດນີ້. ພວກແຟັບ ພວກເຊບຄູມາຍັງມີຢູ່ບໍ່? ມີ. ມີຢູ່ເນາະ. ມີແຕ່ຖົງນ້ອຍ ຖົງນ້ອຍ ມື້ດຽວເບິດ. ເພິ່ນຖ່າຍດຸ. ກິນນ້ຳຕົ້ມເລີຍ ກິນດຸຢູ່ບໍ່ນ້ອງຕຸກ? ໃສ່ແພມເພີດບໍ່ນ້ອຍໆ ຄືປຸ້ງ? ໃສ່ຜ້າອ້ອມ. ຜ້າອ້ອມຮອງໄວ້. ຄັນແບບວ່າເພິ່ນຖ່າຍເບົາຖ່າຍອັນນັ້ນ ເພິ່ນຊິໄຫ້ໂລດບໍ່ ຫຼືວ່າໃດ? ບໍ່. ເຮັດໃດຈັ່ງຊິຮູ້ຈັກຊະ ເວລາເພິ່ນຍ່ຽວເພິ່ນອັນນັ້ນ ເພິ່ນກໍໄຫ້ແລ້ວວ່າເດັກນ້ອຍສ່ວນຫຼາຍເນາະ. ບໍ່ໄຫ້ເດ້. ມື້ວານນີ້ບ່າວມາກໍເພິ່ນຖ່າຍ ເພິ່ນຍັງບໍ່ໄຫ້. ແມ່ນບໍ່? ເພິ່ນຮູ້ຈັກວ່າອ້າຍຖ່າຍຄລິບຢູ່ນັ້ນເນາະ. ບໍ່ຮູ້ແຫຼະ. ເວລາເຈົ້າຢູ່ຜູ້ດຽວ ເຈົ້ານອນເຝົ້າລູກ ກໍຢ່າລືມເອົາມຸ້ງກວບໄວ້ເນາະ. ບໍ່ໄດ້ນອນ ກາງເວັນບໍ່ໄດ້ນອນ. ຍຸງຂົບນີ້ເປັນແຜໄວແທ້ໄດ໋ ນ້ອຍຊ່ຳນີ້. ຍຸງຂົບຢ້ານ ບໍ່ ຍຸງຂົບມັດຂົບແລ້ວເນາະ. ເນາະ ບ່າວຈ້ອຍ. ແມ່ນ. ແບບນັ້ນແຫຼະ ເວລາໄປ ມັນຕ່ຳ ຢ້ານມັນມີມົດ. ແມ່ນແຫຼະ ເວລາໄປຫັ້ນໄປນີ້. ຈະໄດ້ອັນ ເຈົ້າຢູ່ນີ້ກະທາງພໍ່ຈ້ອຍກັບແມ່ມົດເພິ່ນນະມາຢ້ຽມເຈົ້າຢູ່ບໍ່? ມາຫາຂອງ. ຢູ່ ລາວເວົ້າຢູ່ມື້ເຊົ້າ. ຢູ່ເຮືອນມື້ນີ້ ອ້າຍຊິມາແຕ່ຫັ້ນແລ້ວ. ໂດຍ. ໂອ້ ເປັນຫຍັງລະ ເພິ່ນມາຢູ່ພີ້ປະຈຳ ເພິ່ນບໍ່ເປັນເນາະ. ເຈົ້າອອກໄພແລ້ວກໍຊິເມືອຢູ່ພຸ້ນບໍ່? ຟັງເບິ່ງ. ຟັງເບິ່ງກ່ອນ. ຟັງເບິ່ງອາການກ່ອນ. ຟັງເບິ່ງອາການກ່ອນ. ໂດຍ. ເວລາເຈົ້າເຮັດຫັ້ນເຮັດນີ້ນີ້ ເຈົ້າຮຽກໃຊ້ໃຜນີ້ນ້ອງຕຸກ? ເອີ້ນໃຊ້ໃຜນີ້? ເຈົ້າບໍ່ເກງໃຈ ບໍ່ໄດ້ໃຊ້ໃຜບໍ່? ກໍບໍ່ໄດ້ໃຊ້ໃຜແຫຼະ ຊັກເອງ. ເຮັດເອງເລີຍ. ໂດຍ. ສິ່ງສຳຄັນອ້າຍຢາກບອກ ຫ້າມຍໍໜັກເປັນອັນຂາດ. ຢ່າບໍ່ຍໍແນວໜັກ. ເປັນນ້ຳເຕັມໝໍ້ ນ້ຳຮ້ອນຫ້າມຍົກ. ແລ້ວເຈົ້າຢາກ ເຈົ້າຍ່າງອອກໄປຕັກກິນບໍ່ ຄືແນວໃດ? ເພິ່ນຕັກໃສ່ກະຕິກມາ. ອໍ ແມ່ຍ່າຕັກເຂົ້າມາໄວ້ໃຫ້. ຄັນຍົກແລ້ວອັນຕະລາຍເນາະ ບ່າວວຽງ. ແມ່ນ. ເຮົາຍັງບໍ່ແຂງແຮງເດ້ ພັກຟື້ນໂຕຍັງບໍ່ໄດ້. ແມ່ນ. ຮັກສາເອົາແລ້ວເນາະ. ໂດຍ. ສຸຂະພາບຕົວເອງ. ເບິ່ງໄປແລ້ວພີ່ນ້ອງເອີຍ ມາອີກປີໜ້ານີ້ກໍເຫັນແລ້ວ ຄົນນ້ອຍຄານແກະໆແລ້ວ ແລ່ນເປັນແລ້ວເນາະ. ນີ້. ຕື່ນແລ້ວ ນອນແຕ່ເຊົ້ານີ້. ຍັງບໍ່ເຫັນຮຸ່ງດອກ ຕື່ນກັນເນາະ. ແມ່ນ. ຮັກຕາໂລລະເດ້ ບໍ່ເຫັນກັນລະ. ຍັງບໍ່ນັ້ນດອກ ເພາະວ່າ ຍັງບໍ່ຈັກ 3 ເດືອນພຸ້ນໄດ້ເລີ່ມຈາກລາງໆເນາະ. ນັ້ນໃຫ້ແລ້ວ ເຊັດ ເຊັດ ຢາກນະ ເລີ່ມຢາກກິນແລ້ວ ຢາກກິນນົມນະ. ຄັນຄົນບໍ່ໃຫ້ແບບນີ້ນີ້ ແນວໃດກໍບໍ່ໃຫ້ຟ້າວປ້ອນເຂົ້າເນາະ. ແມ່ນ. ຄັນວ່ານ້ອງເພິ່ນກິນນົມແລ້ວເພິ່ນບໍ່ໃຫ້ ເພິ່ນພໍຢູ່ ປ້ອນເຂົ້າແລ້ວເປັນຫຍັງຈັ່ງບໍ່ຢາກໃຫ້ປ້ອນ ເພິ່ນລະບົບກະເພາະຂັບຖ່າຍເພິ່ນນະ ມັນຊິຍາກເດັກນ້ອຍເນາະ ມັນຊິອືດທ້ອງແລ້ວມັນຊິໄຫ້ສ່ວນຫຼາຍ. ໂດຍ. ສ່ວນຫຼາຍເພິ່ນປ້ອນນີ້ ພວກປ້ອນໄວນີ້ມັນໄຫ້ໄດ໋ ເພິ່ນຈຶ່ງປ້ອນນະເນາະ ບ່າວວຽງ. ແມ່ນ. ມັນໄຫ້ ມັນນະ ເພິ່ນບໍ່ໃຫ້. ອັນນີ້ກໍຖ້າຈົນພຸ້ນແຫຼະ ຈົນ 6 ເດືອນພຸ້ນກໍດີຄືກັນ ຫຼືວ່າຈົກກິນເຂົ້າເອງກໍໄດ້ ກໍໄດ້ດີຄືກັນ. ຄັນນ້ອງໄຊ ຄັນນ້ອງໄຊຢູ່ຍັງວ່າຊິບອກນ້ອງໄຊພ້ອມ ເວົ້າຂໍອະນຸຍາດນຳ ຫ້າມຍາດລູກເນາະ. ບໍ່ເຮັດໄດ້ ເອົາຄູ່ລະຂ້າງນະ ເອີ ຢອກໆ. ແມ່ນບໍ່ນ້ອງຕຸກ? ໂອ້ຍ ລາວກໍປານນັ້ນດອກ ບໍ່ ຢອກຊື່ໆ ອ້າຍກໍໄດ້ເວົ້າໃຫ້ມັນມີແນວເວົ້ານີ້ກວ່າ ຫົວນ້ອງຕຸກ ເອົ້າ ເບິ່ງອີ່ຫຼ້ານີ້ ເປັນໄດ໋ເນາະ ບ່າວວຽງ. ໂດຍ. ອ້າຍບໍ່ໄດ້ມານຳບໍ່ເຈົ້າມື້? ໃຜ? ອ້າຍນີ້ນະ ບໍ່ເຫັນເພິ່ນໄປຫຼິ້ນເນາະ. ມາແຕ່ຄົນດຽວເນາະ. ຍັງວ່າໃຫຍ່ແລ້ວໝໍນະ ມັນໄປໃສກໍໄດ້ ນີ້ປະບໍ່ໄດ້ ມັນໄຫ້ຫາ ເອະ ເອະ ລະເດ້ເນາະ. ຈັ່ງໃດທີມງານເຮົາ ມີແຕ່ຊິ ລົມກັບເພິ່ນຈັກເລັກຈັກໜ້ອຍກໍຊິກັບແລ້ວເນາະ. ໂດຍ. ມັນອັນຄ່ຳລະເດ້ ແນວໃດຊະ? ເອີ ມັນເຂົ້າ 2 ໂມງ ຊິເຂົ້າ 2 ໂມງແລ້ວບໍ? ຈຳພໍຍັງວ່າຢາກກິນເຂົ້າເນາະ. ແມ່ນແລ້ວ. ແມ່ນບໍ່? ໝວກປົກຕາ. ນ້ອງຕຸກຢາກເຂົ້າບໍ່ດຽວນີ້? ເຮົານີ້ແຫຼະ ເບິ່ງເດ້ ຢູ່ວັງອັນບ້ານນາຊາຍພຸ້ນແຫຼະ ບ່ອນລົດຈຸຂ້ອຍພຸ້ນແຫຼະເນາະ. ມັນດີ້ນມັນຫຍັງເບິ່ງກັນເດ້. ເພິ່ນຖືວ່າບ່ອນນີ້ລະ ຍັງວ່າຫາກັນມາແຕ່ເຮັດຢູ່ເຮັດກິນ. ລາວກິນແລ້ວເນາະ. ຂ້ອຍບໍ? ຂ້ອຍອັນໄປຊອຍຊີ້ນໃສ່ກັບເຈົ້າເດ້ມື້ເຊົ້າ. ແລ້ວເມຍຂ້ອຍກໍຖືກແຕ່ງເປັນໄພ້ ໄປເຮັດກິນເຮັດຢູ່ໃນຫັ້ນ ກໍເລີຍ ເອົາລູກມານຳ ໄດ້ລູກຕິດມານຳ ໃຫ້ເອົາລູກເມຍກໍໄດ້. ຄຳເມືອ ຄຳວ່າຕີນລູກໂປ່ງບໍ່ແຮງເມຍຮ້າຍເນາະ. ເອີ ອີຫຼ້າມັນໄປຢຽບໄພ້ຊ້ຳ ເພາະວ່າຢູ່ໃນເຮືອນນັ້ນ ພໍ່ຈ້ອຍນ້ອງຕຸກນະ ເນາະລູກ. ເອົາ ມີແຕ່ວ່າໃຫ້ລູກອັນນ້ອງຕຸກກິນນົມເດ້ ອອກໄປ ຢ່າພັບເປີດນົມເດ້ ນັ້ນເດີ ນ້ອງຕຸກເດີ ກ້ອງຂ້ອຍຊິຕິດເດີ. ແຕ່ວ່າ ເນາະ ເບິ່ງມັນ ພາກັນກັບ ເບິ່ງຜ້າເບິ່ງແພເດ້. ສະບາຍດີ ສະບາຍດີ. ມາ ອອກມາລູກລະ. ນີ້ແຫຼະພີ່ນ້ອງເອີຍເນາະ ເອີ ມາຢ້ຽມຢາມໝໍ. ອໍ ຕົ້ມຫຍັງອັນນີ້? ຕົ້ມຂີ້ເຫຼັກ ຊິອ້ອມບໍ່? ອ້ອມຂີ້ເຫຼັກເດີ. ສະບາຍດີເດີພໍ່ຕູ້. ສະບາຍດີ. ໂອ້ ໂດຍ. ເອົ້າ ຍາດພີ່ນ້ອງມາທາງໃດ ມາຢ້ຽມຫຼານນ້ອງ ໂອ້ຍ ເຂົາມາຫານີ້ແຫຼະ ເຂົາມາຫາ ເວົ້າຢາກໃຫ້ທາງນີ້ຫັ້ນຊ່ວຍເຫຼືອຕື່ມ ທຸກຍາກປາກໝອງຄົນເສຍອົງຄະ. ເພິ່ນເສຍອົງຄະ ເພິ່ນຢາກໃຫ້ມາສຳພາດ. ແມ່ນໆ ເວົ້າກັນຈັ່ງນັ້ນແຫຼະ. ເວົ້າງ່າຍໆຊະ ມາຂໍຄວາມຊ່ວຍເຫຼືອ. ແມ່ນ ຖືກຕ້ອງ ເວົ້າແມ່ນ ເຈົ້າເວົ້າແມ່ນ. ເພິ່ນຢູ່ນຳໃຜຊະ? ເພິ່ນຢູ່ນຳໃຜ? ນີ້ໃກ້ໆນີ້. ດຽວໆໆ ກ່ອນອື່ນ ໄປ ເຮົາຍັງໄປສຳພາດເບິ່ງ. ໄປ ເມືອເບິ່ງເຮືອນພຸ້ນນະ ເມືອ ເບິ່ງເຮືອນຊາຍ ພໍ່ແມ່ລາວຢູ່ບໍ່? ອັນນີ້ນະ ເປັນແນວໃດ ເລື່ອງລາວ ສະບາຍດີລະ. ອັນນີ້ບໍ່ແມ່ນແມ່ ອັນນີ້ຫັ້ນ. ອໍ ຜູ້ເພິ່ນຢູ່ນຳ. ຍ່າ ລ້ຽງ ຍ່າລ້ຽງແຕ່ນ້ອຍ. ມັນບໍ່ມີຜູ້ລ້ຽງອີ່ຫຼີເດ້ ແມ່ນັ້ນນະ ທຸກຍາກປາກໝອງກໍຫາລ້ຽງ. ອໍ ບໍ່ແມ່ນແມ່ ມັນບໍ່ມີແມ່ ເວົ້າກັນງ່າຍໆຊະ. ສະບາຍດີແລ້ວລະ. ນົບໃຫ້ແມ່ລູກ ນົບໃຫ້ແມ່ລູກ ມັນປາກບໍ່ເປັນນະ. ອໍ ໂດຍ. ຄົນປາກບໍ່ເປັນ. ບໍ່ ໄດ້ຢູ່ ເປັນຢູ່ ວ່າມັນເວົ້າບໍ່ແຈ້ງ. ເວົ້າບໍ່ເປັນ. ອໍ ພໍ່ແມ່ນະບໍ່ໄດ້ຢູ່ນຳຕອນນັ້ນ. ບໍ່ ພໍ່ແມ່ແຍກທາງກັນຕັ້ງແຕ່ໄດ້ 10 ກວ່າປີແລ້ວ. ດຽວນີ້ລາວຈັກປີກໍດຽວນີ້? ດຽວນີ້ 15 ແລ້ວເດ້ນີ້. ເພາະມັນບໍ່ໃຫຍ່. ເອົາ ໂດຍໆ ແຕ່ວ່າເຫັນແຕ່ຂ້ອຍມາລະຍ່າງມາບໍ່ ຫຼືວ່າໃດ? ມາ ໂອ້ຍ ມາ ຍ່າງມາ ມາຫາແຕ່ເຊົ້າພຸ້ນ ມາຫາຄວາມຊ່ວຍເຫຼືອນີ້ແຫຼະ ໃຫ້ເວົ້າໃຫ້ແດ່. ອັນນີ້ກໍຄົນຮັກແພງກັນ ວ່າຊິສັກກະພໍ່ນີ້ນະ ແລ້ວເພິ່ນມາຫາ ໂດຍ ເວົ້າແຕ່ເຊົ້າພຸ້ນດອກ ວ່າຄັນເພິ່ນມາແຫຼະ ເພິ່ນມາຢ້ຽມຄູ່ມື້ດອກ ເພິ່ນມານະ. ເພິ່ນມາຢ້ຽມທີ່ທຸກຄູ່ມື້. ມີແຕ່ວ່າຄັນວ່າສຳພາດກໍເມືອສຳພາດເບິ່ງເຮືອນເບິ່ງຊານເລີຍພຸ້ນແຫຼ້ວເນາະ ບ່າວວຽງ. ໂດຍ ເຮືອນເພິ່ນພຸ້ນແຫຼ້ວເນາະ. ເອີ ແມ່ນແລ້ວ ກໍພາເພິ່ນ ຊື່ຈັ່ງໃດນີ້ເນາະ? ໂອ້ຍ ແລ້ວເວົ້າໄດ້ ຢູ່ ໃສ່ຊື່ໃຫ້ແຕ່ມື້ເກີດ ວ່ານາງແຄດ. ອໍ ນ້ອງແຄບ ແຄດ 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 ຊື່ສຳວົງແຄບແທ້ນີ້. ແຄດตี้ ກໍເລີຍແມ່ກໍຜູ້ລ້ຽງກໍເລີຍແຄດນຳ. ໄປ ສາວບ່າວວຽງກັນຊິ ໄປ ພາເພິ່ນເມືອ ຂ້ອຍຊິຈົບຄລິບນີ້ກ່ອນ. ເມືອເບິ່ງຄື ເຫັນ ເຫັນນີ້. ອໍ. ເຫັນ ເຮືອນຢູ່ເຮືອນ ເຮືອນທະນາຄານດອກ ເຂົາຍຶດໝົດແລ້ວ. ເຮືອນທະນາຄານ. ທຸກຍາກປາກໝອງແມ່ນ. ອໍ ລາວບໍ່ມີເຮືອນຢູ່ແລ້ວ. ໄປ ໄປ ໄປ. ຂຶ້ນລົດ ທຸກຍາກປາກໝອງ. ຍ່າງເມືອບໍ່ ຫຼືຂີ່ລົດເມືອ? ໂດຍ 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 ໂດຍ. ຍ່າງເອົາກໍໄດ້ ບ່າວວຽງໃກ້ໆນີ້. ໄປ ອັນ ລົດອອກໄປແລ້ວຈອດດີບໍ່? ໄປກໍຈອດເຮືອນລາວ ແຄມທາງໂລດ ແຄມທາງດຳ. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍມາຢ້ຽມມາຢາມນ້ອງຕຸກພີ່ນ້ອງເອີຍເນາະ. ຈັ່ງໃດກໍບ່າວຈອຍຂໍຈົບຄລິບໄປກ່ອນເດີພໍ່ແມ່ພີ່ນ້ອງ. ກໍມີຄົນມາຂໍຄວາມຊ່ວຍເຫຼືອເນາະ ບ່າວຈອຍກໍຊິໄປສອບຖາມ ແລ້ວກໍໄປໂອ້ລົມນຳກັນເລີຍພີ່ນ້ອງເນາະ. ໂອເຄພີ່ນ້ອງ ສະຫວັດດີ ແລະ ສະບາຍດີ.